ເຫດຜົນທີ່ເຮົາຢາກມາທຳງານຢູ່ທີ່ປະເທດໄທ ກໍຄືຢາກມີເງິນໃຫ້ພໍ່ແມ່ ແລະກະຕັດສິນໃຈອອກໂຮງຮຽນຕັ້ງແຕ່ຈົບ ປ.5 ແຫຼະ ໄປຕໍ່ ມ.1 ແຕ່ວ່າໃນໝູ່ບ້ານເຮົາກໍຊິມີແຄ່ ປ.5 ແລ້ວຖ້າເກີດວ່າຜູ້ໃດຢາກຮຽນຕໍ່ ມ.1 ມ.2 ມ.3 ມ.4 ມ.5 ກໍຕ້ອງໄປອີກໝູ່ບ້ານໜຶ່ງ ແບບຊີ້ນະ ເພາະວ່າໃນໝູ່ບ້ານນັ້ນ ມັນກໍຊິມີແບບວ່າຫຼາຍໝູ່ບ້ານມາຮຽນໃນໝູ່ບ້ານນັ້ນຫັ້ນນະ ສະໄໝເຮົາແບບຍັງນ້ອຍແບບຊີ້ນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າວ່າເຫດຜົນເປັນຫຍັງເຮົາເຖິງຢາກມາທຳງານຢູ່ທີ່ປະເທດໄທເນາະ ແລະກະເຮົາຄົນໜຶ່ງມາທຳງານຢູ່ທີ່ປະເທດໄທຕັ້ງແຕ່ອາຍຸ 17 18 ໄດ້ພີ່ນ້ອງ ຖ້າເກີດວ່າຈຳບໍ່ຜິດຫັ້ນນະ. ເຫດຜົນທີ່ເຮົາຢາກມາທຳງານຢູ່ທີ່ປະເທດໄທກໍຄືຢາກມີເງິນໃຫ້ພໍ່ແມ່ ແລະກະຕັດສິນໃຈອອກໂຮງຮຽນຕັ້ງແຕ່ ມ.1 ພີ່ນ້ອງ. ເຮົາຮຽນໃນ ມ.1 ກໍບໍ່ຈົບຊ້ຳເນາະ ຖືວ່າແບບວ່າຮຽນຈົບ ປ.5 ແຫຼະ ໄປຕໍ່ ມ.1 ແຕ່ວ່າໃນໝູ່ບ້ານເຮົາກໍຊິມີແຄ່ ປ.5 ແລ້ວຖ້າເກີດວ່າຜູ້ໃດຢາກຮຽນຕໍ່ ມ.1 ມ.2 ມ.3 ມ.4 ມ.5 ກໍຕ້ອງໄປອີກໝູ່ບ້ານໜຶ່ງ ແບບຊີ້ນະ ເພາະວ່າໃນໝູ່ບ້ານນັ້ນ ມັນກໍຊິມີແບບວ່າຫຼາຍໝູ່ບ້ານມາຮຽນໃນໝູ່ບ້ານນັ້ນຫັ້ນນະ ສະໄໝເຮົາແບບຍັງນ້ອຍແບບຊີ້ນະ ກໍເລີຍແບບວ່າ ເອີຍ ອອກດີກວ່າຊັ້ນນະ ໄປຮຽນໃນ ມ.1 ຮູ້ສຶກວ່າເຂົ້າໄປກະບໍ່ກີ່ເດືອນກະອອກພີ່ນ້ອງເນາະ ກະອອກຊ່ວງດຳນາຫັ້ນແຫຼະ ເພາະວ່າຢູ່ລາວອະ ຕາມຊົນນະບົດເນາະ ຖ້າເຂົາຊິປິດເທີມ ເຂົາຊິປິດເທີມຊ່ວງດຳນາພີ່ນ້ອງ ຊ່ວງຍາມເຮັດໄຮ່ເຮັດນາເນາະ ເດືອນ 6 ເດືອນ 7 ອີ່ຫຍັງກໍວ່າໄປແບບຊີ້ນະ. ຊ່ວງນັ້ນກໍໄດ້ຕັດສິນໃຈອອກພີ່ນ້ອງ ເຫດຜົນທີ່ເຮົາອອກກໍຄື ໜຶ່ງ ເຮົາແບບວ່າຮູ້ສຶກວ່າເຮົາແບບບໍ່ມີເງິນຮຽນ, ສອງມາເຮົາຮູ້ສຶກວ່າມັນແບບ ມັນລຳບາກພໍ່ກັບແມ່ເນາະ ພໍ່ແມ່ຕ້ອງແບບຫາເງິນມາໃຫ້ເຮົາແບບ ຕ້ອງແບບວ່າໄປຮຽນນະ ເພາະວ່າເຮົາໄປຮຽນໃນໝູ່ບ້ານທີ່ເຮົາເວົ້າອະ ເຮົາກໍຕ້ອງແບບວ່າຂີ່ມໍໄຊໄປ ແລ້ວຄ່າມໍໄຊ ຄ່ານ້ຳມົງນ້ຳມັນແບບຊີ້ນະ ເພາະວ່າລຸ້ນເຮົາຮຽນນະໄດ້ຂີ່ມໍໄຊແລ້ວແບບຊີ້ນະ ແຕ່ພໍລຸ້ນພີ່ຊາຍ ຫຼືວ່າລຸ້ນອ້າຍນີ້ ເຂົາຍັງປັ່ນຈັກກະຍານໄປຢູ່ເນາະ ຊ່ວງໜ້າເຂົາປັ່ນຈັກກະຍານໄປ ຊ່ວງສະໄໝເຮົາຍັງນ້ອຍ ເຮົາຮຽນ ປ.1 ປ.2 ນີ້ ຄືແບບວ່າພໍເຮົາເລີກໂຮງຮຽນໃນໝູ່ບ້ານເຮົາແບບຊີ້ເນາະ ເຮົາກໍໄດ້ມາຢືນເບິ່ງແບບຄືລຸ້ນເອື້ອຍລຸ້ນພີ່ແບບເຂົາມາຈາກໂຮງຮຽນນະ ປັ່ນຈັກກະຍານມາແບບຊີ້ນະພີ່ນ້ອງ ເປັນແຖວແບບ ໂອ້ ແບບວ່າຄັນແມ່ນແບບສະໄໝກ່ອນ ຄັນແມ່ນມີໂທລະສັບນີ້ຖ່າຍໄວ້ນີ້ ໂອ້ ຄືຊິມາເອົາມາເບິ່ງນີ້ຄືຊິຄັກພີ່ນ້ອງເນາະ ຄືຊິໄດ້ບັນຍາກາດນະ ຄືແບບຫຼາຍຂະໜາດເລີຍພີ່ນ້ອງ ເພາະວ່າມັນຄືຢ່າງເຮົາເວົ້າເນາະວ່າມັນແບບວ່າຮຽນ ມ.1 ມ.2 ມ.3 ມ.4 ມ.5 ນີ້ມັນມີແຄ່ໝູ່ບ້ານດຽວວ່າຊີ້ນະ ຫຼາຍໝູ່ບ້ານກໍມາຮຽນໃນໝູ່ບ້ານນະວ່າຊີ້ນະ ເວົ້າງ່າຍຄືເຂົາແບບວ່າຈັບຄົນມາຮຽນແບບລວມໆກັນແບບຊີ້ນະ ມັນກໍເລີຍເຮັດໃຫ້ແບບເວລາເຂົາໄປໂຮງຮຽນເຂົາຊິປັ່ນຈັກກະຍານໄປແບບຊີ້ເນາະ ຄືມັນເປັນແຖວແບບ ໂອ້ ມ່ວນໄດ໋ພີ່ນ້ອງເນາະ ກະຕອນຍັງນ້ອຍກໍຄິດວ່າ ເອີ ຢາກໄປຄືເຂົາແບບຊີ້ນະ ພໍເຮົາຮຽນຈົບ ປ.5 ປຶບ ຍຸກສະໄໝມັນກໍປ່ຽນໄປເລື້ອຍໆ ເລື້ອຍໆ ມັນກໍພໍດີເຖົ້າພໍ່ຫາເງິນໄດ້ເນາະ ເຖົ້າພໍ່ຄ້າຂາຍແຫຼະ ເພິ່ນຫາເງິນໄດ້ ເພິ່ນກໍເລີຍແບບຊື້ມໍໄຊຄັນໜຶ່ງ ເປັນເວັບທຳມະດາແຫຼະພີ່ນ້ອງເນາະ ກໍຊື້ມໍໄຊຄັນໜຶ່ງ ເຮົາກໍເລີຍໄດ້ມີໂອກາດໄດ້ຮຽນ ແລ້ວກໍໄດ້ມີໂອກາດໄດ້ຂີ່ມໍໄຊໄປ ແລ້ວກໍຂີ່ໄປກັບເພື່ອນສອງຄົນເນາະ ມື້ໜຶ່ງນີ້ ມື້ໜຶ່ງກໍເປັນມໍໄຊເຮົາ ມື້ສອງກໍຊິເປັນມໍໄຊເພື່ອນ ກໍຊິສະຫຼັບປັບປ່ຽນກັນແບບຊີ້ພີ່ນ້ອງ ເພາະວ່າ ເພາະຫຍັງຮູ້ບໍ່ ເຮົາຊິໄດ້ປະຢັດຄ່ານ້ຳມັນແບບຊີ້ນະ ເພາະວ່າເພື່ອນກໍມີມໍໄຊຄັນໜຶ່ງຫັ້ນແຫຼະ ເຮົາກໍມື້ນີ້ເຮົາກໍຄຸຍກັນເນາະ ມື້ນີ້ກໍຄືແບບລົດເພື່ອນ ມື້ນີ້ກໍຄືລົດເຮົາແບບຊີ້ນະ ແບບປ່ຽນກັນ ສະຫຼັບປັບປ່ຽນກັນ ມັນກໍຊິແບບຊ່ອຍເຮົາປະຢັດໄປແບບຊີ້ນະ ແຕ່ວ່າພໍເຮົາຮຽນໄປຮຽນໄປ ມັນກໍຮູ້ສຶກວ່າເຮົາວ່າມັນບໍ່ໂອເຄເນາະ ການຮຽນນະ ຖາມວ່າການສຶກສາມັນດີບໍ່? ມັນດີແຫຼະການສຶກສາເນາະ ຖ້າຜູ້ໃດມີການສຶກສາຮຽນສູງໆ ມັນກໍດີ ແຕ່ວ່າມັນບໍ່ຕອບໂຈດກັບແບບວ່າຕົ້ນທຶນຊີວິດເຮົາ ແລ້ວກໍມັນບໍ່ຕອບໂຈດກັບແບບວ່າຄອບຄົວເຮົາແບບຊີ້ນະ ເພາະວ່າຄອບຄົວເຮົາເປັນຄອບຄົວທີ່ແບບລູກຊາວໄຮ່ຊາວນາເນາະ ບໍ່ໄດ້ມີແບບເງິນມີທອງ ບໍ່ໄດ້ລ່ຳລວຍຊີ້ນະ ເຮົາກໍເລີຍຄິດວ່າ ເອີ ບໍ່ຮຽນດີກວ່າແບບຊີ້ນະ ກໍເລີຍແບບຕັດສິນໃຈມາປະເທດໄທພີ່ນ້ອງ ມາປະເທດໄທຕັ້ງແຕ່ 16 17 ຖ້າຈຳບໍ່ຜິດເນາະ ມາຫາເງິນຢູ່ທີ່ປະເທດໄທ ກະໄປຢູ່ກັບພີ່ສາວແຫຼະ ຢູ່ກັບຍາດພີ່ນ້ອງ ພີ່ນ້ອງເນາະ ກະພໍ່ແມ່ກໍບໍ່ຢາກໃຫ້ມາໃດ ຄືເຮົາກະຄົນໜຶ່ງ ເຮົາດື້ຢາກມາ ຢາກມາເຫັນປະເທດໄທ ແລ້ວກໍຢາກມາຫາປະສົບການໃໝ່ໆນະ ກໍເລີຍມີຄວາມຄິດວ່າຢາກມາຫາເງິນໃຫ້ພໍ່ແມ່ພ້ອມແບບຊີ້ນະ ກໍເລີຍມີຄວາມຄິດວ່າຢາກມາ ກໍເລີຍຂໍພໍ່ແມ່ ພໍ່ແມ່ກໍບໍ່ໄດ້ອະນຸຍາດໃຫ້ມາໃດ ກະຖ້າເກີດວ່າບໍ່ໄປທຳງານກັບຍາດພີ່ນ້ອງ ພໍ່ແມ່ກໍຊິບໍ່ໃຫ້ມາພີ່ນ້ອງ ເພາະວ່າພໍ່ແມ່ເປັນຫ່ວງເນາະ ເພາະວ່າພໍ່ແມ່ເຮົາກໍເຄີຍມາປະເທດໄທໃດ ເພິ່ນບອກວ່າໃນເມືອງມັນບໍ່ໄດ້ແບບວ່າ ບໍ່ໄດ້ຄືບ້ານເຮົາໄດ໋ລູກ ຈັ່ງຊັ້ນຈັ່ງຊີ້ເນາະ ມັນໃຊ້ຊີວິດໂນ່ນນີ້ນັ້ນ ມັນຫຼາຍສິ່ງຫຼາຍຢ່າງແບບຊີ້ນະ ພໍ່ແມ່ກໍເປັນຫ່ວງຫັ້ນແຫຼະພີ່ນ້ອງ ແຕ່ວ່າເຮົາໄປທຳງານກັບຍາດພີ່ນ້ອງ ພໍ່ແມ່ກໍເລີຍແບບ ເອີ ວາງໃຈ ກໍເລີຍວ່າ ເອີ ໄປກໍໄປ ໄປລອງເບິ່ງແບບຊີ້ນະ ພໍມາເນາະ ມາແລກໆເລີຍແບບຕື່ນຕາຕື່ນໃຈເລີຍພີ່ນ້ອງເນາະ ປະເທດໄທນີ້ແບບ ຄືຜ່ານ ຄືແບບວ່າຈະເລີນຫຼາຍຂະໜາດ ຫຼາຍແຮງນັ້ນແຫຼະພີ່ນ້ອງເນາະ. ກໍເລີຍເຮັດໃຫ້ເຮົາຕັດສິນໃຈມາເນາະ ກໍມາທຳງານຢູ່ທີ່ປະເທດໄທຄັ້ງແລກ ກໍໄດ້ເງິນກ້ອນແລກເນາະ ໄດ້ເງິນກ້ອນແລກນີ້ປະມານ 8,000 ບາດພີ່ນ້ອງ. 8,000 ບາດນີ້ກະສຳລັບເຮົານີ້ໂຄດຫຼາຍເດ້ ເພາະວ່າເຮົາເປັນ ເວົ້າງ່າຍເດັກບ້ານນອກອະເນາະ ແບບວ່າບໍ່ເຄີຍແບບວ່າຈັບເງິນຫຼາຍຂະໜາດນັ້ນແບບຊີ້ນະ. ຄື 8,000 ບາດກໍປະມານ ທຳງານກໍປະມານເກືອບ 4 ເດືອນຫັ້ນແຫຼະພີ່ນ້ອງເນາະ ເພາະວ່າເງິນເດືອນຕອນນັ້ນມັນແຄ່ 3,000 ບາດເນາະເມື່ອກ່ອນ. ເພາະວ່າເມື່ອກ່ອນເງິນ 3,000 ບາດນີ້ກໍຖືວ່າຫຼາຍເດ້ພີ່ນ້ອງເນາະ. ກໍໄດ້ຝາກເງິນກ້ອນແລກເມືອໃຫ້ພໍ່ແມ່ວ່າຊີ້ນະ. ຄືຢູ່ບ້ານເຮົາເມື່ອກ່ອນນະ ຂອງມັນກໍບໍ່ໄດ້ແພງ ແລ້ວກໍຄ່າຄອງຊີບມັນບໍ່ໄດ້ສູງນະ ເມື່ອກ່ອນຄ່າຄອງຊີບມັນບໍ່ໄດ້ສູງ ມັນກໍເລີຍເຮັດໃຫ້ແບບວ່າ ຢູ່ລາວເຮົາກໍໃຊ້ຊີວິດກໍຄ່ອນຂ້າງທີ່ຈະສະບາຍພີ່ນ້ອງ ເພາະວ່າເງິນ 1,000 ບາດກໍສາມາດແບບວ່າຊື້ນັ້ນຊື້ນີ້ໄດ້ຄ່ອນຂ້າງທີ່ຈະຫຼາຍ. ແຕ່ພໍຕົກມາສະໄໝນີ້ເນາະ ເງິນມັນເຟີ້ ຫຼືວ່າເຂົ້າຂອງ ຄ່າຄອງຊີບມັນກໍສູງຂຶ້ນ ເງິນ 1,000 ບາດນະ ເອົາໄປເອົາມາແບບບໍ່ໄດ້ຄ່ອຍໄດ້ອີ່ຫຍັງມາກມາຍເດ້ພີ່ນ້ອງ. ຊື້ນັ້ນຊື້ນີ້ແປັບດຽວກໍເບິດແບບຊີ້ນະ ເອົາໄປເອົາມາແບບເໝືອນເຮົາໃຊ້ຊີວິດຢູ່ປະເທດໄທເລີຍຊີ້ ເຜີໆແບບວ່າຄ່າຂອງຄ່າຫຍັງແພງກວ່າປະເທດໄທອີກແບບຊີ້ ເພາະວ່າມີແຕ່ຂອງນຳເຂົ້າຈາກປະເທດໄທແບບຊີ້ນະ ກໍເລີຍເຮັດໃຫ້ຄ່າຂອງຄ່າຫຍັງມັນກໍສູງໃນປັດຈຸບັນນີ້ຫັ້ນນະ. ກໍເລີຍໄດ້ເງິນ 8,000 ບາດກ້ອນແລກ ກໍຝາກເມືອໃຫ້ພໍ່ແມ່ ກໍເຮົາກໍຖືວ່າແບບດີໃຈແຮງໄດ໋ ເພາະວ່າໄດ້ເງິນແບບວ່າກ້ອນແລກໃຫ້ພໍ່ແມ່ ເພາະວ່າເມື່ອກ່ອນຢູ່ບ້ານກໍມີແຕ່ແບເງິນຂໍພໍ່ແມ່ແບບຊີ້ນະ ໄປຮ່ຳໄປຮຽນແບບຊີ້ນະພີ່ນ້ອງ. ເຮົາກໍເລີຍວ່າ ໂອ້ ມັນເປັນຫຍັງທີ່ແບບວ່າມັນມາຢູ່ແລກໆເນາະ ມັນກໍມີແດ່ແຫຼະ ຄິດຮອດບ້ານເນາະ ຄິດຮອດບ້ານ ກໍຊິມີເຫງົາໆແດ່. ເຮົາມາກັບນ້ອງສອງຄົນ ນ້ອງສາວ ເປັນລູກຂອງນ້າສາວເນາະ ນ້ອງຜູ້ຍິງໄຫ້ພີ່ນ້ອງ ຄືແບບວ່າໄຫ້ເປັນອາທິດພຸ້ນແຫຼະ ໄຫ້ຄິດຮອດບ້ານເນາະ. ເວລາແບບ ຄືແບບເຮົາໄປທຳງານຢູ່ແຖວພະລາມ 2 ເນາະ ຄືຂຶ້ນໄປດາດຟ້ານີ້ ມັນກໍຊິຄ້ອຍເນາະ ໝາຍເຖິງແບບບ້ານເຮົາເອີ້ນວ່າຄ້ອຍນີ້ ຄືແບບມັນເປັນແບບວ່າມັນເສົ້າໆ ແບບຄິດຮອດບ້ານນະ ກໍໄຫ້ຄິດຮອດບ້ານນະພີ່ນ້ອງ ກໍທຳມະດາເນາະ. ແຕ່ວ່າເຮົາບໍ່ໄດ້ໄຫ້ ແຕ່ວ່າຖາມວ່າຄິດຮອດບໍ່ ຄິດຮອດ ແຕ່ວ່າບໍ່ເຖິງກັບແບບວ່າໄຫ້ຫັ້ນນະ ຄິດຮອດບ້ານ ຄິດຮອດຫຍັງ ເພາະວ່າເຮົາກໍຕ້ອງປັບປ່ຽນກັບການແບບວ່າໃຊ້ຊີວິດແບບ ເມື່ອກ່ອນຍັງບໍ່ທັນມີເຟສມີລາຍເນາະ ແຕ່ວ່າສາມາດໂທໄດ້ແບບຊີ້ນະ. ແຕ່ເມື່ອກ່ອນກໍຕູ້ຢອດຫຼຽນຕາມຖະໜົນແບບຊີ້ ຂອງປະເທດໄທນີ້ ເມື່ອກ່ອນຍັງເຫັນຢູ່ໄດ໋ພີ່ນ້ອງ ແຕ່ດຽວນີ້ບໍ່ເຫັນແລ້ວເນາະ. ມື້ນີ້ ຕອນນີ້ ຄືປັດຈຸບັນນີ້ເຂົາເຈົ້າອາດຈະແບບວ່າເກັບໄປໄວ້ເບິດແລ້ວຊີ້ນະ. ເມື່ອກ່ອນມັນເຫັນໄດ໋ ເມື່ອກ່ອນມັນຍັງມີຢູ່ແບບຕູ້ຢອດຫຼຽນທີ່ແບບວ່າຂ້າງໆ ແບບຂ້າງໆທາງແບບຊີ້ນະ. ແຕ່ວ່າເຮົາກໍບໍ່ເຄີຍໄດ້ໃຊ້ດອກພີ່ນ້ອງ ແຕ່ວ່າຍັງເຫັນເນາະ ແຕ່ດຽວນີ້ບໍ່ເຫັນແລ້ວຊີ້ນະ. ຄືແບບວ່າເມື່ອກ່ອນນະເນາະ ຈຳໄດ້ເລີຍວ່າພີ່ຊາຍນີ້ເຂົ້າມາທຳງານປະເທດໄທ ກໍຂຽນຈົດໝາຍກັບບ້ານແບບຊີ້ນະ. ເວລາມີຄົນກັບບ້ານກໍສົ່ງຈົດໝາຍແບບວ່າກັບເມືອໃຫ້ພໍ່ແມ່ຊີ້ນະ. ເຮົາກໍໄດ້ອ່ານໄດ້ຕອນເຮົາແບບເຮົາຢູ່ບ້ານຊີ້ນະ. ເຮົາມີພີ່ຊາຍແບບຄົນໂຕຄົນໜຶ່ງທີ່ແບບເຂົາມາປະເທດໄທແບບກ່ອນເພື່ອນເລີຍແບບຊີ້ນະ. ເຮົາມີພີ່ຊາຍຄົນໜຶ່ງເນາະ ທີ່ມາປະເທດໄທກ່ອນເພື່ອນ ແລ້ວເວລາແບບຄົນກັບບ້ານແລ້ວກໍຊິຂຽນຈົດໝາຍມາແບບ ຂຽນຈົດໝາຍວ່າເປັນຈັ່ງໃດ ໃຊ້ຊີວິດໂນ່ນນີ້ນັ້ນແບບຊີ້ນະ. ພໍແບບຄົນໃນໝູ່ບ້ານເຮົາໄປ ກໍເຮົາກໍຂຽນສົ່ງໄປໃຫ້ພີ່ຊາຍແບບຊີ້ນະ. ຄືເມື່ອກ່ອນນະມັນເປັນແບບນັ້ນເນາະ ເພາະວ່າຄວາມຈະເລີນຍັງບໍ່ທັນແບບວ່າເຂົ້າຫາ ຍັງບໍ່ທັນຫຼາຍ. ແຕ່ພໍໃນຍຸກສະໄໝນີ້ ເຮົາຍອມຮັບວ່າຄວາມຈະເລີນແບບວ່າ ຄືແບບຈະເລີນຈົນກວ່າ ຈົນແບບວ່າເປັນຕາຢ້ານນະພີ່ນ້ອງ ແບບຈົນເຮັດໃຫ້ເຮົາແບບບາງສິ່ງບາງຢ່າງກໍແບບ ເຮົາຄວນທີ່ຈະລະວັງການໃຊ້ຊີວິດໃນຍຸກສະໄໝນີ້ ຢ່າງເຊັ່ນ AI ແບບຊີ້ເນາະ ມັນກໍແບບເອົາໄປເອົາມາ ຖ້າເກີດວ່າຜູ້ໃດແບບເບິ່ງບໍ່ເປັນແບບຊີ້ ຄືຜູ້ເຖົ້າແບບຊີ້ ຫຼິ້ນໂຊຊຽວບໍ່ເປັນ ກໍຄິດວ່າມັນເລື່ອງຈິງແບບຊີ້ນະ. ຄືມັນໄປໄກແລ້ວພີ່ນ້ອງ ໃນຍຸກສະໄໝນີ້ ກໍເລີຍເຮັດໃຫ້ເຮົາແບບວ່າ ມັນກໍ ວັນເວລາມັນກໍປ່ຽນໄປເລື້ອຍ ໂລກມັນກໍໝູນໄປເລື້ອຍໆ ພີ່ນ້ອງເນາະ. ເພາະສະນັ້ນແລ້ວກໍເຮົາກໍຕ້ອງປັບປ່ຽນການໃຊ້ຊີວິດໃນໂລກປັດຈຸບັນນີ້ພີ່ນ້ອງເນາະ. ນັ້ນແຫຼະກໍເຫດຜົນທີ່ເຮົາຢາກມາກໍປະມານນັ້ນແຫຼະພີ່ນ້ອງ. ເຮົາກໍຢາກມີເງິນໃຫ້ພໍ່ແມ່ ແລ້ວກໍຢາກຊ່ວຍເຫຼືອພໍ່ແມ່ເນາະ ສົງສານພໍ່ແມ່ໄດ໋ ລຳບາກແບບຊີ້ນະ. ກໍເລີຍແບບມາຕອນນັ້ນໄດ້ເງິນກໍຖືວ່າແບບ ໂອ້ ດີໃຈທີ່ແບບວ່າເຮົາໄດ້ເງິນໃຫ້ພໍ່ແມ່ແບບຊີ້ນະ. ແຕ່ພໍຢູ່ສັກພັກໜຶ່ງ ໄປເປັນມາເປັນແລ້ວກໍເລີ່ມທີ່ຈະບໍ່ຄ່ອຍມີເງິນເກັບປານໃດວ່າຊີ້ພີ່ນ້ອງ. ກໍໄປຢາກເຮັດນັ້ນເຮັດນີ້ຫັ້ນນະ ຕາມພາສາແບບໄວລຸ້ນເນາະ ກໍຢາກເຮັດນັ້ນເຮັດນີ້ກໍໄປແດ່ແບບຊີ້ນະ ໄປທ່ຽວໄປຫຍັງ ແຕ່ວ່າບໍ່ໄດ້ໄປກິນເຫຼົ້າກິນເບຍ ບໍ່ໄດ້ໄປເຂົ້າຜັບເຂົ້າບາໃດ ແຕ່ວ່າໄປທ່ຽວໄປຫຍັງມັນກໍເບິດໄປເດ້ ຄ່າລົດຄ່າລາງແບບຊີ້ນະພີ່ນ້ອງເນາະ. ກໍເຮັດໃຫ້ເຮົາແບບວ່າເກັບເງິນໄດ້ແບບວ່າໜ້ອຍລົງແບບຊີ້ນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ຊີວິດເຮົາກໍຊິປະມານນັ້ນແຫຼະເນາະ. ກໍຄລິບນີ້ກໍຊິປິດຄລິບແລ້ວ ກໍບໍ່ມີຫຍັງຫຼາຍເນາະ. ກໍຂອບຄຸນທີ່ພີ່ໆ ປ້າໆ ນ້າໆ ລຸງໆ ທີ່ເຂົ້າມາຮັບຟັງ ແລ້ວກໍເຂົ້າມາໃຫ້ກຳລັງໃຈເນາະ. ຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມຮັບຊົມເນາະ. ເອົາໄວ້ພໍ້ກັນຄລິບໜ້າ ຝາກເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມເດີ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.